ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳຜະຫຍາທີ່ວ່າ ຢາກກິນເຂົ້າໃຫ້ໝັ່ນເຮັດນາ, ຢາກກິນປາໃຫ້ໝັ່ນເຮັດຊ້ອນ, ຢາກຫາຍຄວາມເດືອດຮ້ອນໃຫ້ໝັ່ນສຶກສາ. ຄວາມດຸໝັ່ນຂະຫຍັນພຽນ ແລະ ຄວາມອົດທົນ ເປັນບໍ່ເກີດແຫ່ງຄວາມສຸກ, ຄວາມອີ່ມໜຳສຳລານ, ຄວາມກ້າວໜ້າຂອງຕົນເອງ, ສັງຄົມ ແລະ ຂອງປະເທດຊາດ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ຢາກກິນເຂົ້າໃຫ້ໝັ່ນເຮັດນາ, ຢາກກິນປາໃຫ້ໝັ່ນເຮັດຊ້ອນ, ຢາກຫາຍຄວາມເດືອດຮ້ອນໃຫ້ໝັ່ນສຶກສາ. ມວນມະນຸດທີ່ດຳລົງຊີວິດຢູ່ໃນສັງຄົມ, ສິ່ງສຳຄັນກວ່າໝູ່ແມ່ນບັນຫາຊີວິດການເປັນຢູ່ຂອງຄົນເຮົາ. ດັ່ງນັ້ນ, ເມື່ອເວົ້າເຖິງອາຫານການກິນຕ່າງໆແລ້ວ, ບໍ່ມີຈັກເທື່ອທີ່ຈະເກີດຂຶ້ນເອງໂດຍທີ່ເຮົາບໍ່ຊອກບໍ່ຫາ. ຄົນເຮົາຈະມີຢູ່ມີກິນ, ມີເຄື່ອງໃຊ້ຂອງສອຍຕ່າງໆ, ກໍແມ່ນຄົນເຮົາໄປຊອກໄປຫາດ້ວຍຄວາມອົດທົນ, ດຸໝັ່ນຂະຫຍັນພຽນ, ເອົາຫຼັງສູ້ຟ້າ, ໜ້າສູ້ດິນ, ຂຸດຫົວເລົ້າເກົາຫົວຫຍ້າ ດ້ວຍຫຍາດເຫື່ອ ແລະ ແຮງງານຂອງຕົນເອງ, ບໍ່ແມ່ນວ່າຈະລໍຖ້ານັ່ງກິນນອນກິນນຳຜູ້ອື່ນ. ເຊັ່ນວ່າພວກເຮົາຢາກມີເຂົ້າກິນ, ມີອາຫານ, ມີເງິນຄຳກຳແກ້ວ ແລະ ວັດຖຸຮັບໃຊ້, ກໍຕ້ອງຊອກຫາເພິ່ງພາຕົນເອງ, ກຸ້ມຕົນເອງ, ຄືດັ່ງຊາວນາຢາກກິນເຂົ້າກໍຕ້ອງປູກເຂົ້າ, ຊາວສວນຢາກກິນຜັກໝາກໄມ້ກໍຕ້ອງປູກຕ້ອງຝັງ ແລະ ພ້ອມກັນນັ້ນ, ຢາກກິນຊີ້ນກິນປາກໍຕ້ອງລ້ຽງສັດ, ເຮັດຊ້ອນສານໄຊ, ຂວ້າງແຫແຊ່ມອງ, ໃສ່ເບັດໃສ່ຂໍ ຫຼື ພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍ, ຢາກມີຢູ່ມີກິນ, ຕ້ອງຊອກວຽກເຮັດຕາມຄວາມສາມາດ ແລະ ວິຊາສະເພາະຂອງໃຜລາວ. ກົງກັນຂ້າມ, ຖ້າພວກເຮົາຫາກບໍ່ຊອກບໍ່ຫາ, ບໍ່ເຮັດບໍ່ສ້າງ, ເຮົາກໍຈະບໍ່ມີຢູ່ບໍ່ມີກິນ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນ, ເມື່ອເວົ້າເຖິງຊີວິດຂອງຄົນເຮົາກໍເຊັ່ນດຽວກັນ. ຖ້າຢາກມີຄວາມຮູ້ຄວາມສາມາດ, ຄວາມສະຫຼຽວສະຫຼາດ, ກໍຕ້ອງບຸກບືນຜ່ານຜ່າຄວາມຫຍຸ້ງຍາກ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ເພາະວ່າການສຶກສາແມ່ນບໍ່ເກີດແຫ່ງຄວາມສຸກ ແລະ ຄວາມຈະເລີນຮຸ່ງເຮືອງ. ການສຶກສາສ້າງໃຫ້ຄົນເຮົາເປັນຄົນຮູ້ຜູ້ດີ. ຍິ່ງພວກເຮົາຮຽນຫຼາຍເທົ່າໃດ, ກໍຍິ່ງເຮັດໃຫ້ມີຄວາມຮູ້ຫຼາຍຂຶ້ນເທົ່ານັ້ນ. ການສຶກສາຮ່ຳຮຽນບໍ່ມີມື້ສິ້ນສຸດ, ດັ່ງຄຳເວົ້າທີ່ວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ນີ້ກໍສະແດງໃຫ້ເຫັນວ່າການສຶກສາເປັນສິ່ງສຳຄັນ ແລະ ຈຳເປັນທີ່ສຸດສຳລັບທຸກຄົນ, ເພາະວ່າຄວາມສະຫຼາດ, ຜິບໄວ, ສະຕິປັນຍາ ລ້ວນແລ້ວແຕ່ໄດ້ມາຈາກການສຶກສາຮ່ຳຮຽນທັງນັ້ນ. ບໍ່ພຽງແຕ່ເທົ່ານັ້ນ, ການສຶກສາຍັງສ້າງໃຫ້ຄົນເຮົາມີຄວາມຮູ້ຄວາມສາມາດ ແລະ ທັດສະນະຄຸນສົມບັດອັນດີງາມ ເພື່ອເອົາໄປນຳໃຊ້ໃຫ້ປະໂຫຍດໃນການດຳລົງຊີວິດຕົວຈິງ. ຖ້າພວກເຮົາຢາກໄດ້ຄວາມຮູ້ຄວາມສະຫຼາດນັ້ນ ກໍຕ້ອງໃຊ້ເວລາຫຼາຍປີ, ດ້ວຍຄວາມມານະອົດທົນພາກພຽນຮຽນໄປເລື້ອຍໆ, ຈຶ່ງຈະເຮັດໃຫ້ກາຍເປັນຄົນເກັ່ງ, ສາມາດເຮັດວຽກງານຕ່າງໆບັນລຸໄດ້. ດັ່ງຄຳສຸພາສິດທີ່ວ່າ ສູ້ຊົນພົ້ນທຸກ ມີສຸກພາຍຫຼັງ. ກົງກັນຂ້າມ, ຖ້າຄົນເຮົາຫາກຂີ້ຄ້ານ, ມັກງ່າຍ, ບໍ່ຮ່ຳບໍ່ຮຽນ, ແຕ່ລະມື້ມີແຕ່ເລາະທ່ຽວ, ກໍຈະເຮັດໃຫ້ຕົນເອງບໍ່ມີອັນຢູ່, ບໍ່ມີອັນກິນ, ບໍ່ມີຄວາມສະດວກສະບາຍ, ບໍ່ມີຄວາມສົດໃສ, ໃນທີ່ສຸດກໍຈະພາຊີວິດໄປສູ່ຄວາມມືດມົວ. ດັ່ງນັ້ນ, ພວກເຮົາຢາກເປັນຄົນຮູ້ຜູ້ດີ, ມີຢູ່ມີກິນ, ຈະຕ້ອງອອກແຮງງານ, ຊອກຮູ້ຮ່ຳຮຽນເອົາສິ່ງທີ່ດີມາສູ່ຕົນເອງ, ເພື່ອໃຫ້ກາຍເປັນຄົນດີດັ່ງຄຳກອນທີ່ວ່າ ການສຶກສາເປັນບ່ອນບັ້ນ, ປັນຍາເກີດມີມາ, ຢ່າໄດ້ພາກັນຄິດ, ນາຍສັງບັງໜ້າ. ການສຶກສາມີຄຸນລົ້ນ, ຫຼາຍປະການເກີນປຽບ, ແສງອາທິດບໍ່ທຽບໄດ້, ປັນຍາສຽມສ່ອງໃສ. ນັ້ນກໍສະແດງໃຫ້ພວກເຮົາເຫັນວ່າ ການສຶກສາຮ່ຳຮຽນມີຄວາມສຳຄັນ ແລະ ປະເສີດທີ່ສຸດ, ໂດຍສະເພາະນັກຮຽນຢາກເປັນນັກຮຽນດີ, ນັກຮຽນເກັ່ງ, ມີທັດສະນະຄຸນສົມບັດອັນດີງາມ, ຈະຕ້ອງຕັ້ງໃຈຄົ້ນຄວ້າຮ່ຳຮຽນ, ຈຶ່ງຈະເຮັດໃຫ້ໄປສູ່ຜົນສຳເລັດໄດ້. ຖ້າຄົນເຮົາຫາກມີຄວາມດຸໝັ່ນຂະຫຍັນພຽນ, ຈະຊ່ວຍໃຫ້ຊີວິດ ແລະ ຮ່າງກາຍມີຄວາມຜາສຸກ, ມີຈິດໃຈປອດໂປ່ງ, ມີສຸຂະພາບແຂງແຮງ ແລະ ມີອາຍຸຍືນຍາວ. ດັ່ງນັ້ນ, ຢາກພົ້ນຈາກຄວາມທຸກຍາກ, ຢາກຫາຍຈາກຄວາມເດືອດຮ້ອນ, ກໍຕ້ອງເອົາໃຈໃສ່ຊອກຮູ້ຮ່ຳຮຽນນຳໝູ່ຄູ່, ຄູອາຈານ ແລະ ຜູ້ຊົງຄຸນວຸດທິ. ເພາະການສຶກສາປຽບເໝືອນແສງສະຫວ່າງທີ່ເຍືອງທາງໃຫ້ພວກເຮົາມີຄວາມກ້າວໜ້າ, ດັ່ງຄຳເວົ້າທີ່ວ່າ ການສຶກສາຄືຢາແກ້ໂງ່. ຜ່ານການອະທິບາຍ ແລະ ພິສູດຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ພວກເຮົາອາດເວົ້າໄດ້ວ່າ ຄວາມມານະອົດທົນພາກພຽນໃນການຊອກຮູ້ຮ່ຳຮຽນ ມັນຊ່ວຍໃຫ້ຊີວິດຄົນເຮົາມີຄວາມສຸກ, ຄວາມສະບາຍ, ມີຄວາມກ້າວໜ້າ, ເຮັດໃຫ້ສັງຄົມ ແລະ ປະເທດຊາດມີຄວາມຈະເລີນຮຸ່ງເຮືອງ. ດັ່ງນັ້ນ, ນັກຮຽນເອງຄວນຈະຝຶກຝົນຕົນເອງໃຫ້ເປັນຄົນດຸໝັ່ນຂະຫຍັນພຽນໃນການຄົ້ນຄວ້າຮ່ຳຮຽນ ເພື່ອໃຫ້ຕົນເອງກາຍເປັນຄົນດີຂອງປະເທດຊາດ. ຄັດມາຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.